ໄປ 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 ໄປ. ກະຮອກບໍ່ນົກ ຮຽບຮ້ອຍ. ເຫຼັກງັດ ເຫຼັກງັດເປັນເສົາມັນເອງນະ. ໂອ້ ຢາງກໍຍັງດີໄດ໋ ເສັ້ນ 10,000 ວະນີ້. ບໍ່ ມັນຍາວ ເອົາຕົວຕັດເຄິ່ງນີ້ ເອົາໄວ້ເຮັດຄືນ ລຸຍແລ້ວວະ ມັນກະເປົາເຮົາຕົກ ມັນບໍ່ຈັກ ມັນບໍ່ຈັກ. ພຽງຄໍກໍແບກມານະ ພຽງຄໍກໍແບກມາລະ ຍັງເປັນຫຼັງຄາຍັງຢ້ານຢູ່. ເອີ້ນຫ້ວຍຫຍັງວະນີ້? ຫ້ວຍ ຈຳລືມຊື່ລະ. ໂອ້ ບໍ່ ຫ້ວຍຫຍັງນີ້ພໍ່ເຖົ້າ? ນີ້ ນ້ຳຈະລາ ນ້ຳຈະລາບໍ່ນີ້? ອໍ ຫ້ວຍນ້ຳຈະລາ. ໂອ້ ມີສະເຕີຖົມຊາຍ. ໂອ້ ຝົນຕົກ ນ້ຳຂຶ້ນ. ນ້ຳຈະລາຂຶ້ນຫຼາຍ. ໂອ້ຍ ເອົາ ວິວຫາພີ່ນ້ອງ. ທີມງານກຳລັງຂ້າມນ້ຳ. ລົດມັນແຮງ ລົດມັນແຮງ. ຮຽບຮ້ອຍແລນເຈີ. ໄປວ່າຫຼັງໆນີ້ມັນໜັກເດ້ ຍົກຂ້າງໜ້າຂຶ້ນ ໄປເປົາຄືດັກ. ຍົກ ກຳສິງ ກຳສິງ ອັນນັ້ນ ຈັດດາກເລີຍ ຈັດດາກເລີຍ ສາມດາກພຸ້ນນະ. ໂອ້ ໂອ້ ຫົກຄັນມັນກໍໄດ້ເນາະ ເຈົ້າກິນຖິ້ມແທ້ວະ. ເພິ່ນຢາຍໃຫ້ລູກເພິ່ນ ເພິ່ນມາຢາມດົນໆ ເພິ່ນມາຢາມນຳທາງ. ເມືອບອກແມ່ເດີ ພໍ່ເອົາໃຫ້ເນາະ. ຕອນນີ້ 6 ໂມງເຄິ່ງ ອ້າຍນ້ອງມາເຂດວັງຜາງ ນ້ຳຖ້ວມຫຼາຍ ຂະໜາດວ່າລົງແລ້ວເດ້ນີ້. ປົກກະຕິນີ້ໄປບໍ່ໄດ້ເລີຍ. ນີ້ມີສະຫາຍຄຳສິງ ສະຫາຍສີແຫຼນີ້ ສະຫາຍສັນ ແລ້ວກະຜູ້ຫຼໍ່ໆນີ້ ສະຫາຍເລ່ນີ້ນະ ກົ້ນແງນໆໜ້ອຍໜຶ່ງອັນນີ້ນະ. ວ່າຈ່າດາບສອງຄົນເນາະ. ປົກກະຕິມັນຖ້ວມເທິງພຸ້ນ ແຕ່ມັນລົງແລ້ວ.